ຫ້ອງນັ່ງ ຄືເຮືອນຫ້ອງນ້ຳເດ້ ທີ່ເຈົ້າເຮັດເດ້. ໂອ້ ຄັກແລ້ວນັ້ນນະ ໄດ້ຢູ່ ຊ່າງນີ້ລາວເປັນຄົນເຮັດຢູ່ ໄດ້ຢູ່. ສອງຫ້ອງ ຄົນລະຫ້ອງພໍດີເລີຍເນາະ. ຄັນວ່າແລ້ວແລ້ວກະ ເຈົ້າກະມານອນຢູ່ນີ້ລະວ່າ ວ່າຊິໃຫ້ໄປທາສີຢູ່ເຮືອນນ້ອງອອນ ຫ້ອງຄົວກັບຫ້ອງນ້ຳ. ທາແຜ່ນອັນນີ້ບໍ່? ທາປູນນີ້ແຫຼະ. ຄ່ອຍເດີ. ທາງອັນທີມງານສົ່ງດິນບລັອກດິນຈີ່ພີ່ນ້ອງເອີຍເນາະ. ເອົາ ຄ່ອຍມາຄ່ອຍໄປ ຖືວ່າຟ້າຝົນກະຢຸດແລ້ວພີ່ນ້ອງເອີຍ ເລີ່ມແດດ ຕາເວັນສ່ອງ ເປັນເວລາ 4 ໂມງແລງໃນຕອນນີ້ພີ່ນ້ອງເນາະ. ກັບວົນວຽນເຂົ້າມາພີ້ກ່ອນພີ່ນ້ອງເນາະ ນານໆທີເຂົ້າມາຢ້ຽມມາຢາມ ເຂດຂອງທາງນ້ອງລຽງ ແລ້ວກະນີ້ແຫຼະເນາະ ມີຢູ່ສອງຫຼັງ ກຳລັງເລີ່ມປຸກສ້າງ ກຳລັງເລີ່ມກໍ່ ຄັນຊິເວົ້າກັບພີ່ນ້ອງເອີຍເນາະ. ມາຢ້ຽມມາຢາມ ມາອັບເດດເບິ່ງນຳກັນທາງນີ້ກັນເນາະ ນານໆທີເຮົາກໍຈະເຂົ້າມາພີ່ນ້ອງເອີຍ ເພາະວ່າຫຼັກໆຕອນນີ້ກະພຸ້ນແຫຼະພີ່ນ້ອງເນາະ ເຂດຂອງທາງນ້ອງຄຳດີເນາະ ທີ່ພີ່ນ້ອງໃຫ້ຄວາມສົນໃຈຫຼາຍເນາະ ແຕ່ວ່າເຮົາກໍມາເບິ່ງທາງນີ້ນຳພີ່ນ້ອງເນາະ ກໍໄປຫຼາຍໝ່ອງຫຼາຍບ່ອນ ນານໆທີກໍເຂົ້າມາຢ້ຽມມາຢາມເນາະພີ່ນ້ອງເນາະ ເພາະວ່າຢູ່ພີ້ກໍທີມງານສ່ວນຫຼາຍກໍຈະປັກຫຼັກປັກຖານຢູ່ນີ້ແຫຼະພີ່ນ້ອງເນາະ. ເຮົາກໍນານໆທີພີ່ນ້ອງເອີຍ ແຕ່ວ່າມາກໍປາໂດເນາະ ໝ່ອງຂີ້ດິນເຈີນເປື່ອຍເບິດແຫຼະນີ້ເນາະ. ເຫັນເຂົາເຈົ້າກໍຂຸດຖົມຊ່ອຍກັນອຶກກະທຶກອຶກຂະນອງແຫຼະນີ້ກໍພີ່ນ້ອງເອີຍເນາະ. ໄປ ມາເບິ່ງນຳກັນເນາະພີ່ນ້ອງເອີຍ ດຽວພໍດີແລ້ວ ດຽວຖາມເບິ່ງທາງຊ່າງເຮົານີ້ກ່ອນ ເພາະວ່າອາດຈະໄດ້ໃຫ້ທາງຊ່າງເພິ່ນນີ້ເມືອທາສີຢູ່ເຮືອນຂອງທາງນ້ອງອອນ ທາຫ້ອງຄົວກັບຫ້ອງນ້ຳຫັ້ນແຫຼະພີ່ນ້ອງເນາະ. ຖ້າວ່າເພິ່ນ ທີມງານເພິ່ນວ່າງ ຄົນໃດຄົນໜຶ່ງເນາະ ກໍປະມານຄົນໜຶ່ງນະ ກໍຈະເຮັດໄດ້ຫຼາຍໆພີ່ນ້ອງເນາະ ແຕ່ວ່າຢູ່ນຳຟ້ານຳຝົນເນາະ. ເອົາ ດຽວຈັ່ງພ່ວງຂຶ້ນໄປເບິ່ງທາງເຮືອນນ້ອງລຽງ ມາລອບນີ້ຈົນວ່າຂຶ້ນຫຼັງຄົງຫຼັງຄາຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ເດ້ຊ່າງເຮົາເນາະ ເຮັດນຳກັນຈັກຄົນກໍ ອັນນ່າ ທາງອ້າຍລາວບໍ່ໄດ້ມາເຮັດນຳຊຸມເຈົ້າບໍ່ ທາງອ້າຍເປີດ ຢູ່ວັດບໍ່? ເພິ່ນເຂົ້າເຮັດຢູ່ ເພິ່ນມີເຂົ້າທີມໜຶ່ງຕ່າງຫາກ. ອໍ ປະຈຳການຢູ່ວັດບໍ່ທາງນັ້ນນະ? ເພາະຈັ່ງວ່າເຮົາໄປມອບນ້ຳກັບອັນນັ້ນ ມື້ວານນີ້ຢູ່ວັດນັ້ນ ເຫັນລາວຢູ່ພຸ້ນ ລົດຄາໄປວັດມື້ວານນີ້ກະ ຈົວນ້ອຍຍູ້ອຶກທຶກ ເອີຍເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນອີກຄືເກົ່າຄືເດີມ. ທາງລຸງຍັງບໍ່ທັນໄດ້ເດີນທາງມາເນາະ ເຈົ້າພາບໃຫຍ່ພີ່ນ້ອງເອີຍ ເພິ່ນຢູ່ລາວໃຕ້ຍັງໄປທ່ຽວຢູ່ ຈັກຊິເດີນທາງຂຶ້ນມາມື້ໃດເນາະ. ເບິ່ງນຳກັນກ່ອນ. ໂອ້ເນາະ ມາເບິ່ງຊົງແບບນີ້ກໍໃຫຍ່ເນາະນີ້ເນາະ. ໂອ້ ດີໆ ອັນນີ້ ອັນເສົາມັນຄືດຳແທ້ອ້າຍ ເປັນຫຍັງອັນ? ເປັນນ້ຳໄມ້ນະລົງໄປ. ອໍ ນ້ຳໄມ້ບໍ່? ແມ່ນນະ. ນຶກວ່າໄຟອູດໄຟຫຍັງ. ນ້ຳໄມ້. ເພາະໄມ້ສ່ວນຫຼາຍມີແຕ່ໄມ້ດິບເນາະ. ແມ່ນ. ໄມ້ແບບໄມ້ບໍ່ແຫ້ງ. ມັນກໍໄດ້ນ້ຳເຊື່ອມໂຍງລົງມາຫັ້ນ ມັນກໍໄດ້ດຳເນາະ. ອັນທາງອັນນ້ອງແຄມເດ້ຊະ ລາວເຮັດວຽກຫຍັງຊະດຽວນີ້ນະ? ເຮັດຢູ່ບ້ານນັ້ນແຫຼະ ວັດຊົນນັ້ນເດ້ ໃກ້ໂຮງຮຽນນັ້ນເດ້. ຊົນ ອໍ ເດີນອັນໝ່ອງນ້ຳໄປຫັ້ນບໍ່? ໂຮງງານນ້ຳໄປຫັ້ນບໍ່? ແມ່ນແຫຼະ ໃກ້ໂຮງງານນ້ຳໄປ. ລາວວ່າງຢູ່ບໍ່ຊັ້ນເນາະ? ເຮົາວ່າຊິໃຫ້ໄປທາສີຢູ່ເຮືອນນ້ອງອອນ ຫ້ອງຄົວກັບຫ້ອງນ້ຳ. ທາແຜ່ນອັນນີ້ບໍ່? ທາປູນນີ້ແຫຼະ ກັບມັນມີໄມ້ລະແນງໃນຫ້ອງຄົວລາວນະ. ເຮົາສີ ເຮົາຊື້ມາແລ້ວມື້ວານນີ້. ພົ່ນເອົາບໍ່ ສ່ວນຫຼາຍເຈົ້າ? ພົ່ນກ່ອນ. ພົ່ນເອົາບໍ່ ຫຼືວ່າທາ? ພົ່ນເອົາກໍໄດ້ ທາກໍໄດ້. ແຕ່ວ່າລູກກິ້ງເຮົາຊື້ມາຄົບແລ້ວ ທາເອົາກໍໄດ້. ສີ ທາຊີມັງ ເອົາອັນລູກກິ້ງຫັ້ນ. ເອົາລູກກິ້ງເອົາດີກວ່າເນາະ. ຄັນໄມ້ນະ ພົ່ນເອົາຄັນໄມ້. ຄັນນັ້ນກະຄືວ່າລະເບິ່ງນຳຟ້ານຳຝົນເນາະ ມັນກະໄປທາໃຫ້ເຮົາຢູ່ເຮືອນນັ້ນແຫຼະ. ເອີ ວັນນັ້ນຊິໄປແວ່ເບິ່ງ. ເອີ ໄປເບິ່ງໃຫ້ເຮົາເດີ ເຮືອນອ່ອນຫັ້ນແຫຼະ ສີເຮົາຊື້ມາແລ້ວມື້ວານນີ້. ທາເຮືອນຄົວເນາະ. ເຮືອນຄົວກັບຫ້ອງນ້ຳ ຂ້າງນອກຂ້າງໃນແມ່ນເບິດເລີຍ ກັບໄມ້ລະແນງ ໄມ້ລະແນງກໍມີອີກສີປ່ອງໜຶ່ງ ສີໄມ້ນະ ເຮົາຊື້ແຍກມາແລ້ວ. ແຕ່ວ່າບໍ່ຢາກພົ່ນກໍເອົາລູກກິ້ງກໍໄດ້ ຕົວນ້ອຍນີ້ກໍມີ ຕົວໃຫຍ່ກໍມີ ເຮົາຊື້ມາຄົບເບິດເລີຍ. ເມື່ອຊິແວ່ເບິ່ງ. ໂດຍ ມີແຕ່ແຈ້ງບອກເຮົາ ແລ້ວກໍເຮັດເທົ່າໃດນະ ແລ້ວກໍຈັ່ງພ້ອມ ແລ້ວກໍຈັ່ງລຸຍເລີຍໂລດແຫຼະ. ເມື່ອຊິແວ່ເບິ່ງ. ໂອ້ ເນາະ ບໍ່ໄດ້ພໍ້ນານແຫຼະພີ່ນ້ອງ ທາງອ້າຍເພິ່ນ ນຳກັນສາມຄົນຊັ້ນບໍ່? ສາມ. ໂດຍ ເອົາເນາະ ລຸຍວຽກ ໄປ ດຽວຍ່າງໄປເບິ່ງທາງເຮືອນພຸ້ນກ່ອນ ຈັກໜ້ອຍກໍໄດ້ຂຶ້ນແລ້ວນີ້ ທາງນັ້ນກະ. ໜ້ອຍໃຫຍ່ເນາະ ແຕ່ວ່າຍັງປັບໜ້າເດີ່ນໜ້າດິນຍັງບໍ່ທັນໄດ້ຢູ່. ໂອ້ໂທ້ ເຫັນແຕ່ໃນຄລິບພີ່ນ້ອງເອີຍ ພູດດີໆນີ້ເນາະ ແກ້ໄຂແນວນີ້ນີ້ ແບບນີ້ນີ້ຕ້ອງເອົາດິນລູກລັງພີ່ນ້ອງເອີຍ ດິນກ້ອນໃຫຍ່ໆທີ່ເຂົາເຈົ້າຖົມທາງນະ ມາລຽງໆໄວ້ ມັນຈັ່ງບໍ່ອັນນີ້. ລ້ອງເນາະ ນ້ຳລ້ອງ ຕ້ອງເອົາຫີນກ້ອນໜັກໆ ພີ່ນ້ອງ ມາຍູ້ນໃສ່ ມັນຈັ່ງບໍ່ທະລັກລົງ. ຄືເຂົາເຈົ້າເຮັດກັນເຈີນ ອັນນ່າ ຄືຢູ່ຮິມໂຂງຮິມຫຍັງຫັ້ນນະ. ດຽວມາເບິ່ງທາງນີ້ ແລ້ວກໍຈັ່ງເວລາພີ່ນ້ອງເຂົ້າໄປຢ້ຽມຢາມທາງແມ່ນ້ອງເອິງນຳກັນອີກ. ໂອ້ຍ ຖອຍກ່ອນເດີເຮີ້ຍ ແບບນີ້. ແມ່ນຫຍັງຄືໂຈມໄປໂຈມມານະ? ຍາວ ຍາວ. ອໍ ໂດຍໆ ເອົາເບິ່ງເດີ ລົງທ່າຍຳ. ເອີ ລາວກໍປູກຕົ້ນໄມ້ຕົ້ນຫຍັງໃສ່ອັນນີ້ເນາະ ດິນ ເດີ່ນເຮືອນທາງນ້ອງລ້ຽງນີ້ປອດໄພຢູ່ນີ້ພີ່ນ້ອງ ມັນບໍ່ເຈີນປານໃດດອກ ຢູ່ພຸ້ນນີ້. ໂອ້ ສູງອີ່ຫຼີນີ້ເນາະ ເທິມເລີຍ. ມາເກັບພາບພີ່ນ້ອງ ມາເກັບພາບ ຮູບແບບພາບ ວ່າຊິໄດ້ຊົງດຽວກັນນີ້ແຫຼະ ກັບອັນນ່າເຮືອນທາງນ້ອງປັອບເນາະພີ່ນ້ອງເນາະ. ຟັງເບິ່ງມື້ນີ້ ຄັນວ່າມື້ອື່ນມື້ຮື ຖ້າຝົນບໍ່ເຊົາກໍເພິ່ນກໍມາມື້ການແລ້ວ. ໂອ້ ເນາະ ມາບັດນີ້ແລ້ວແຫຼະ. ມື້ໃດຂຶ້ນນີ້ບັດນີ້ຈານ? ແລ້ວມື້ໃດຂຶ້ນໂລດແຫຼະ. ບໍ່ໄດ້ຫາມື້ຫາຫຍັງບໍ່ຊະ? ໂອ້ຍ ບໍ່ໄດ້ຫາແລ້ວ ມັນຍາມນີ້ແຫຼະ. ຄືວ່າແລ້ວ ມັນກໍແລ້ວແຕ່ເຮົາເນາະ. ແມ່ນ ມື້ໃດງາມກໍເລືອກເອົາໂລດແຫຼະ. ວັນຈັນ ວັນຄານ ບໍ່ແມ່ນ ວັນຄານບໍ່ເອົາແລ້ວ ວັນຄານ. ແຕ່ວ່າທາງ ຖາມທາງຊ່າງເຮົາພຸ້ນແຫຼະນີ້ເນາະ ເພິ່ນຄາດວ່າອີກຈັກມື້ຊະນີ້ນີ້? ຈັກແຫຼະ ປະມານ ເຫຼືອ 3 ມື້ 4 ມື້. ເຫຼືອແຕ່ຕິດບານບໍ່? ເຫຼືອແຕ່ຕິດບານ. ບັນໄດເນາະ. ບັນໄດ ແລ້ວກໍຖົມອັນນີ້ໃຫ້ ເອົາປູນ ແລ້ວຖົມຕົວນີ້ ລາກມັນນີ້ແຫຼະ ໃຫ້ມັນອັນນັ້ນ ໃຫ້ມັນດູດີແດ່ຈັກໜ້ອຍເນາະ. ໃຫ້ມັນພຽງເບິດເດ້. ອັນນີ້ແຫຼະ ຊື້ມາຄົບເບິດແລ້ວແຫຼະ ມີແຕ່ເພິ່ນເຮັດຕົວນີ້ສ່ວນນີ້ໃຫ້ມັນແລ້ວເບິດກ່ອນ ດຽວຈັ່ງອັນນັ້ນ. ໄລ່ມາແຕ່ເທິງນະເນາະ. ແມ່ນ ມື້ວານນີ້ຕົວນີ້. ອໍ ຕົວນີ້ມື້ວານນີ້ ອັນນີ້ມື້ນີ້ໄດ໋ນີ້ນະ ໂຕແອ້ມນີ້. ໂຕແອ້ມນີ້ມື້ນີ້ນີ້ເນາະ. ແມ່ນ ໄວອີ່ຫຼີວ່າ. ໂອ້ ບ່ອນມັນບວກກັບອັນຝົນຕົກນະ ເຂົາເຈົ້າກໍບໍ່ໄດ້ມາແດ່ຊ່ວງ. ແມ່ນ ຊ່ວງ ຝົນຕົກລິນ ປະມານ ຊ່ວງເຮົາເມືອບ້ານນະເດ້. ຈັກມື້ນີ້ຝົນຕົກນີ້ ປະມານວັນທີ 2 ບໍ? ທີສອງສາມມື້ພຸ້ນ. ທີສອງ ທີສາມ ທີສີ່ ລາວກໍບໍ່ໄດ້ມາເລີຍ. ບໍ່ໄດ້ມາສີ່ຫ້າມື້ໄດ້. ແຕ່ວ່າຂາດວຽກຫຼາຍມື້ຢູ່. ຂາດວຽກຫຼາຍມື້ ຄະແນນບໍ່ໄດ້ມາຕໍ່ເນື່ອງເລີຍ. ແລ້ວ ແລ້ວປານນີ້ໄດ້ຂຶ້ນຢູ່ແລ້ວເຮືອນນ້ອງວຽງນະ. ເຮືອນລາວນີ້ຊິງາມພິເສດກວ່າໝູ່ຢູ່ເນາະ. ງາມເດ້ ເພາະວ່າເສົາໃຫຍ່ ເສົາໃຫຍ່. ສົາມັນໃຫຍ່ ເໜືອອີ່ຫຼີວ່າ ແບບອຶ້ມທຶມເລີຍ ແບບບິກບຶ້ມ ວ່າໄປຊິປຽບທຽບກັບເຮືອນຫຼັງນັ້ນ ເຮືອນໃຈດີ ໂອ້ ຄົນລະເລື່ອງເລີຍ ຄົນລະໄຊເນາະ. ຄັນວ່າຄົນກໍແບບໂຕໃຫຍ່ຂານ້ອຍ. ເອົາອັນນັ້ນໃນລົດບ່າວບຸນມາແດ່ນະ ອັນບານພັບ ບານພັບໃນລົດບ່າວບຸນນະ ບານພັບ ໃນນະ ໃນ ຢູ່ໃນລົດເຈົ້ານະ ຢູ່ໃນລົດ ຢູ່ໃນລົດ ຢູ່ໃນລົດບ່າວບຸນນັ້ນ ຖົງດຳນັ້ນ ເນາະ. ເອົາມາ ເອົາບານມາຜິດ ແມັດ 9 ເອົາມາ ເອົ້າ ແມັດ 8 ໂຕນີ້ນະແມັດ 8 ແມ່ນ ແມັດ 8 ບານນັ້ນແມັດ 9 ແມ່ນ ຕ້ອງເອົາໄປຄືນເດ້ນີ້ເນາະ ຄືນເພິ່ນ ຄືນແກ້ໃໝ່ລະ ເອົາໄປຄືນເພິ່ນ ມື້ອື່ນພຸ້ນແຫຼະ ມື້ນີ້ເພິ່ນປິດຮ້ານລະ ລາວວ່າ ຝົນຕົກມັນຂາຍບໍ່ດີແລ້ວວ່າ ລູກນ້ອງເມືອເບິດແລ້ວລາວວ່າ ໂອ້ຍ ຮ້ານຫວຽດກໍໄດ້ ເມືອດຳນາເບິດແລ້ວບໍ່ ເມືອດຳນາຈັກໄປຫຍັງແຫຼະ ຈະວ່າຮ້າຍເຂົາລຸບໍ່ຈັກ ເຂົາບໍ່ຢາກຢູ່ ຢ້ານແມ່ນຢູ່ ໃຊ້ງານເກັ່ງບໍ່ຈັກ ໃຊ້ງານເກັ່ງ ຢ້ານເຂົ້າທ່ຽງກໍບໍ່ໃຫ້ກິນບໍ່ຈັກ. ເອົາ ຊື້ອັນນີ້ມາໃຫ້ ຊື້ມາຄົບບໍ່ໄດ້ນະ ມີແຕ່ລໍເພິ່ນເຮັດອັນນີ້ແລ້ວເບິດແລ້ວກໍ ສີບ່າວບຸນເພິ່ນເອົາໄປຊື້ມາໃຫ້ ພຸ້ນແຫຼະ ໄປໃຫ້ຊ່າງພຸ້ນແຫຼະ ໃຫ້ຊ່າງເອົາໄວ້ເນາະ ດຽວໃກ້ໄດ້ເດ້ນີ້ເນາະ ໄດ້ຂຶ້ນຢູ່ແລ້ວ ແຕ່ວ່າເຕັມທີ່ກໍອີກປະມານ 5 ມື້ເນາະ 5 ມື້ໄປ ຄັນວ່າຊ່າງເພິ່ນເລັ່ງສຸດນີ້ກໍ ຝົນຕົກກໍເຮັດໄດ້ບັດນີ້ເນາະ ເຮັດໄດ້ແລ້ວ ມີຫຼັງຄາແລ້ວບັດນີ້ ສະບາຍແລ້ວ ສະບາຍແລ້ວ ບໍ່ຢ້ານ ມີຫຼັງຄົງຫຼັງຄາແລ້ວກໍຮຽບຮ້ອຍແລ້ວ. ໝ່ອງນີ້ນະ ໝ່ອງລຸງຕິ່ງນີ້ຊິເຮັດຄືເຮືອນນ້ອງນ້ຳເດ້. ຫຶ ແບບໃດ? ເຮັດຫ້ອງນັ່ງໃຫ້ຄືເຮືອນນ້ອງນ້ຳເດ້ ທີ່ເຈົ້າເຮັດນະເດ້. ໂອ້ ໂອ້ ຄັກແລ້ວນັ້ນນະ ໄປຢູ່ ຊ່າງນີ້ລາວເປັນຄົນເຮັດຢູ່ ໄດ້ຢູ່. ຊ່າງແຫຼ ຊ່າງແຫຼເປັນຄົນເຮັດຢູ່ ລາວຮູ້ຈັກຢູ່ ລາວຮູ້ຈັກຢູ່ຊະ ຄັນວ່າແບບຄືເຮືອນນ້ອງນ້ຳຫັ້ນ ລາວເປັນຄົນເຮັດເດ້. ແມ່ນ ແບບນັ້ນແຫຼະ ໃຫ້ເພິ່ນວ່າຢາກໄດ້ແບບນັ້ນ ເຮັດໃຫ້ແດ່ວ່າ ອັນກໍເລີຍຖາມຊ່າງແຫຼະເພິ່ນ ພໍໄດ້ນັ່ງເນາະ ໄດ້ນັ່ງ ພໍໄດ້ຫຍັງໃຫ້ພໍ່ນ້ອງລຽງຊົມວິວເດ້. ແມ່ນນັ້ນແຫຼະເນາະ ແລ້ວກໍຫັນໜ້າ ໂດຍ ເອົາເນາະ ເຈົ້າພາບເຮືອນຊານເດ້ນີ້ເນາະ ພາບໄດ້ມາເບິ່ງຈັກເທື່ອແລ້ວເຮືອນນີ້? ໄດ້ເບິ່ງຄ່າ ບໍ່ມີໃຜຢູ່ໂຮງງານ. ໂອ້ຍ ແລ້ວກັນບາດ ບໍ່ມີໃຜຢູ່ແລ້ວນີ້ ໃຫ້ເມຍເຮົາໄດ້ຢູ່. ບໍ່ມີໃຜຢູ່ຕິ ໂດຍ ບໍ່ມີໃຜເຝົ້າໂຮງງານໃຫ້ເຂົາເຈົ້າເນາະ. ເພາະວ່າແລ້ວລາວກໍຢູ່ໂຮງງານເນາະ ນັ້ນກໍຢ້ຽມຢາມມາເບິ່ງນຳເນາະ ແຕ່ວ່າໄປໆມາໆແຫຼະ. ຄືໃຫ້ລູກສາວເບິ່ງກໍຮູ້ໆແລ້ວ ລູກສາວຊິ ໂອ້ຍ ເຂົາເຈົ້າບໍ່ຄ່ອຍນີ້ດອກເລື່ອງໜ້າງານ ນອກຈາກທີມງານເຮົານີ້ແຫຼະ ໃຜມາກໍໂຕໃດມັນບໍ່ງາມກໍຕິເພິ່ນ. ທີມງານເຮົາລະແນະນຳ ຄຳແນະນຳ ໂຕໃດມັນບິດມັນບ້ຽວກໍບອກເພິ່ນແກ້ໄຂໃໝ່ ຫຼືວ່າເປັນມຸມໃດມຸມໜຶ່ງທີ່ກະວ່າມັນບໍ່ໂອເຄກໍ ຂີ້ຮ້າຍກໍໃຫ້ເພິ່ນແກ້ໃຫ້ ໃຫ້ເພິ່ນແກ້ໄຂໃຫ້ ເນາະ ພວກເຮົາຢູ່ເດ້. ແມ່ນ ຄັນວ່າ ໄປເບິ່ງນຳກັນຊະ ຄັນວ່າເຮັດໄປແລ້ວລະມາຕິນັ້ນ ໂທດເພິ່ນບໍ່ໄດ້ເດ້. ແມ່ນ ເຮົາຕ້ອງ ຊ່ວງເພິ່ນກຳລັງເຮັດນັ້ນແຫຼະ ຈຶ່ງຕິເພິ່ນໄດ້. ເຮົາຕ້ອງເວົ້າຕອນທີ່ເພິ່ນເຮັດນີ້ແຫຼະ ມັນຈັ່ງແກ້ໄຂໄດ້. ໂຕນີ້ມັນບິດເດ້ ບິດເດີນີ້ ແກ້ໃຫ້ເຮົາແດ່ ເພິ່ນກໍຊິແກ້ໄດ້ຢູ່ ຕອນແບບເພິ່ນຕອກແລ້ວຮຽບຮ້ອຍແລ້ວ ເພິ່ນງັດແງະອີກ. ແມ່ນແຫຼະ ບໍ່ໄດ້ແລ້ວແບບນັ້ນ ບໍ່ໄດ້ແລ້ວ ເນາະ ມັນຈະເສຍເວລາເສຍເງິນເພີ່ມອີກ. ແມ່ນໆ ແຕ່ວ່າໜຶ່ງມາສຸດກໍຄືຊ່າງເຮົາລະຕ້ອງດູແລໜ້າງານໃຫ້ດີທີ່ສຸດ ມັນຈັ່ງບໍ່ເກັບງານຫຼາຍເທື່ອ. ແມ່ນ ເຮົາຕ້ອງຄືວ່າເບິ່ງແບບນີ້ແຫຼະ ແຕ່ວ່າເຮົາກັນໄວ້ນະ ເຮົາຕ້ອງເບິ່ງນຳ. ໂດຍ ໂອ້ຍເນາະ ງາມແທ້. ເປັນນ້ອງປັອບກໍຊິຊົງແບບນີ້ແຫຼະ ເອົາແບບດຽວກັນເລີຍໂລດ ມັນຈັ່ງງ່າຍ. ດຽວກັນ ຊ່າງລໍແຕ່ຝົນຢຸດນະນີ້ ລໍແຕ່ຝົນຢຸດ. ຄັນວ່າຢຸດມື້ອື່ນກໍແມ່ນວ່າລາວກໍມາເລີຍລະ ຍາກດອກ ເພາະລາວກໍລໍຄືກັນ. ໂດຍ ຊື້ຕະປູແລ້ວເຂົ້າໄປໄວ້ໃຫ້ນ້ອງເພິ່ນມື້ເຊົ້ານີ້. ນີ້ໄດ້ແຈ້ງບອກທີມງານນຳ. ໂດຍ ເອົາ ແລ້ວຈັກໜ້ອຍຊິຊື້ໄປຊ້ຳກັນ ເພາະວ່າອັນ ຢາກເອົາອັນນີ້ໄດ້ ທາງຜູ້ໃຫຍ່ເພິ່ນຝາກມາ ກໍໄດ້ແບ່ງຊື້ໄປໄວ້ນຳ ມັນນີ້ໄດ້ ມັນກໍໄດ້ຊື້ຢູ່ແລ້ວນະ. ໂດຍໆ ເຮົາກໍ ໂອ້ ໃກ້ແລ້ວນີ້ເນາະ. ເຮືອນນ້ອງປັອບເນາະ ໃກ້ແລ້ວ ໃກ້ຊິເປັນຈິງແລ້ວຫວາ. ພາກັນກົບໄມ້ກົບຫຍັງກໍ 5 ມື້ແລ້ວ ກົບໄມ້ກົບເສົາ ກໍຕອກເສົາກໍບໍ່ເຫິງ ແລ້ວເນາະ ກົບເສົາກົບຫຍັງກໍໄດ້ ກັນສາມສີ່ຄົນ ເພິ່ນເຮັດໄວເດ້ທີມງານນີ້ນະ. ຖືວ່າຈວດຈາດຢູ່ຕິ ໄວເດ້ຈານເອີຍ ເຫັນວັນຕະລຸນະແປັບດຽວອະ. ຊິໄດ້ຢູ່ໄວຢູ່ດອກຊະ. ໃຜດອກ ເຂົາເຈົ້າກໍບໍ່ໄດ້ອັນນັ້ນເນາະ ເຂົາເຈົ້າກໍສາສະໜາຄຣິດ ເຂົາເຈົ້າກໍບໍ່ໄດ້ ຄືເຮົາ ເຂົາ ແມ່ນ ວ່າມັນເຂົ້າພັນສາແລ້ວ ຂຶ້ນເຮືອນກໍຊິບໍ່ໄດ້ບ້ານເຮົາເນາະ. ຕ້ອງລໍອອກພັນສາກ່ອນຕິ. ລໍກ່ອນ ບໍ່ໄດ້ຖືຢູ່ແລ້ວ ນ້ອງປັອບເຂົາເຈົ້າບໍ່ໄດ້ຖື ບໍ່ໄດ້ເຂົ້າທາງນີ້ ຄືເອົາອັນນີ້ເລີຍ ມີແຕ່ຈວດໂລດແຫຼະ ມີແຕ່ຈວດ ແລ້ວກໍຈວດໄປເລີຍ. ແຕ່ລະບໍ່ໄດ້ຫາຄົນຫຼາຍອີກເດ້. ຈ້າ ພາຂຶ້ນໄປເບິ່ງໄດ້ຊະ ໄປຂຶ້ນໄປ ໄປເບິ່ງນຳກັນ ໄປເບິ່ງນຳກັນພຸ້ນແຫຼະ ຂຶ້ນໄປເບິ່ງພຸ້ນແຫຼະ. ໂອ້ ສູງຊ້ຳເນາະ ບໍ່ກ້າຂຶ້ນໄດ້ ຢ້ານເດ້ນີ້ ຂາສັ່ນເດ້ແບບນີ້. ເນາະ ໄປບັນໄດນີ້ແຫຼະ ອັນນີ້ບັນໄດຊົ່ວຄາວນີ້ເນາະ. ໂອ້ ໃຄຢູ່ຊະ ແບບແໜ້ນຕຶບເລີຍ. ຮຶບ ໂອ້ຍ ໂອ້ ດີເນາະ ສູງໃຄຍັງສູງ ອັນນີ້ແຫຼະເພິ່ນຮ້ອງ 11 ຂັ້ນບໍ່ຢູ່ດອກບັນໄດລາວນີ້. ເອົາ ຊິໄດ້ສູງເນາະ ເປັນຄົນຕ່ຳນີ້ມັນຍາກລຳບາກ. ຄັກແລ້ວບັດນີ້ເນາະ ບໍ່ໄດ້ເຂົ້າມາແຕ່ເຫິງເລີຍ. ວ່າສອງຫ້ອງ ຄົນລະຫ້ອງພໍດີເລີຍເນາະ. ຄັນວ່າແລ້ວແລ້ວກະ ເຈົ້າກະມານອນຢູ່ນີ້ລະວ່າ. ຮະ? ເມຍເຮົາເອົາມາ ດຽວກະທ່ຽວໄປທ່ຽວມານີ້ແຫຼະ. ອໍ ແຕ່ວ່າກະນອນຢູ່ນີ້ເນາະ. ໂດຍ ມັນກະຄົນລະຫ້ອງພໍດີເນາະ. ແບບເຮົາກະ ຢູ່ນຳ ແລະຢູ່ນຳລູກນຳເຕົ້າແຫຼະເນາະ. ຜູ້ຍິງອັນຕະລາຍເດ້ ຢູ່ເຮືອນຜູ້ດຽວ ຢ້ານຜີເດ້ເນາະ. ຢ້ານຜີ ຢ້ານຄົນ. ຮະ? ຢ້ານຄົນ. ຢ້ານຄົນຫຼາຍກວ່າ. ເປັນຫຍັງດອກເນາະ. ແມ່ນນັ້ນແຫຼະ. ງາມເສົານີ້ລະງາມເນາະ ເຫັນເນາະ. ມັນງາມນຳເສົາແຫຼະ ເຮືອນຫຼັງນີ້ນະ. ເອົາເບິ່ງ ເພາະວ່າເສົາມັນໃຫຍ່ ເສົາມັນໃຫຍ່ ແລ້ວກະມັນສີອັນນີ້. ເບິ່ງເຮືອນນ້ອງໃຈດີນະ ວ່າມັນໄປເສົາຄົນເສົານ້ອຍ ມັນຄົນລະຢ່າງ. ເຮືອນເຮົາຖ້າມີເສົາໃຫຍ່ນີ້ ມັນຈະດີທີ່ສຸດເລີຍລະ ມັນງາມ ຂະໜາດເນາະ. ໂອ້ ເນາະ ເອົາ ຍ່າງເລາະເບິ່ງກ່ອນ ສ່ອງເບິ່ງກ່ອນ ເປັນຈັ່ງໃດ. ຂອບຄຸນຂອບຂ້າງເນາະ. ຂຶ້ນມາເທິງພີ້ ສັນຍານກໍມີເດ້ເນາະ ມີຫຼາຍ. ໂທ້ ໃສ ເປັນຈັ່ງໃດ ຈັກມື້ພໍ່? ຄາດວ່າແລ້ວຈັກມື້? ປະມານສີ່ມື້. ຮະ? ອີກສີ່ມື້ ອີກສີ່ມື້. ຄັນບໍ່ມີແນວເພີ່ມບໍ່? ໂອ້ຍ ຍັງບໍ່ມີເນາະ. ປະມານ ແຕ່ວັນທີ 1 ວ່າໄດ້ຊຸມ ເລີ່ມເມື່ອວານນີ້ວັນທີ 8 ຊຸມເຈົ້າກໍຢຸດຫຼາຍມື້ເນາະ. ໂອ້ ຝົນຕົກເລີຍ. ເພາະວ່າມັນຢຸດຫຼາຍວານນີ້ ພໍໄດ້ມຸງຢູ່ເດ້. ອັນນີ້ຢຸດມື້ວານນີ້ ພໍໄດ້ມຸງໂຕນີ້ເນາະ ມື້ວານມັນບໍ່ໄດ້ຕົກ. ໄປກໍຍາກ. ໄດ້ຢູ່ຊະເນາະ ບັດນີ້ມີຫຼັງຄາແລ້ວ ເຮົາກໍຊິໄດ້ເຮັດວຽກງ່າຍຢູ່ເນາະ ກໍຊິບໍ່ໄດ້ຢຸດດອກ. ອີກຈັກໜ້ອຍນີ້ກໍຢຸດເດ້ນີ້ເນາະ 5 ໂມງແລ້ວ ພັກເບຣກອີກແລ້ວ ມື້ອື່ນກໍສູ້ໃໝ່ອີກ. ເອົາ ໄປພີ່ນ້ອງເນາະ ມາເບິ່ງນຳກັນກະດີລະ ທາງງານກະຖືວ່າງາມລະອຽດເນາະ ຄັກໆ. ໄປ ສາວລົງກ່ອນ ມັນສູງໂພດ ເປັນຕາຢ້ານແທ້ນີ້ ບໍ່ໄຫວເດ້ນີ້ ລົມໜາວຊ້ຳ. ລົງກ່ອນ. ນີ້ລະ ບັນໄດນີ້ ໂອ້ ລຸ້ນ ມັນຄືກ່າວ 11 ຂັ້ນພຸ້ນລະ. ເພື່ອເຮົາຊິກ້າວມາໄດ້. ເນາະ ໂພດອີ່ຫຼີນີ້ ວິວ ໂດດຄລິບນີ້ສຳບາຍເດ້ຢູ່ນີ້ເນາະ ສັນຍານ ບໍ່ແຮງດອກສັນຍານ. ຫາກບໍ່ປານໃດບໍ່ອາຈານ? ຄືວ່າສູງຢູ່ເນາະ. ເນາະ ຄືວ່າພາກັນຂຸດຄອງອຶກກະທຶກຄະນອງຢູ່ບໍ່? ພໍ ຄັນວ່າລາວອັນນັ້ນນັ້ນ ບໍ່ຊຽງຊິແນະນຳເດີ ໃຫ້ລາວໄປຊື້ກ້ອນດິນກ້ອນໃຫຍ່ໆ ຄືເຂົາເຈົ້າຖົມທາງນະ. ຮະ ກ້ອນຫີນ ກ້ອນຫີນລູກລັງນະ ມາລຽງບາກໄປເລີຍບາດນີ້. ໂອ້ຍ ເບິດເທົ່ານັ້ນ ບໍ່ມີເຈີນບາດນີ້ນະ ນ້ຳໜັກມັນໄດ້ເດ້. ລຽງໄວ້ຄືເຂົາເຈົ້າກັນນຳລິມແມ່ນ້ຳໂຂງນະ ສານຕາຂ່າງໜ່າຍໃສ່ໂລດ ບໍ່ເຈີນ. ໂອ້ຍເນາະ ດິນໃໝ່ວ່າທາງນ້ຳລົງເນາະ ມັນຢຸດຢູ່ ໄປເບິດແຫຼະ. ເອົາຊະເດີ ຫັ້ນແຫຼະເນາະ ດຽວຈັ່ງມາຢ້ຽມຢາມໃໝ່ ມາຮອບນີ້ອາດຈະໄດ້ ອາດຈະງາມເລີຍແຫຼະບາດນີ້ພີ່ນ້ອງເອີຍ ເພາະວ່າຊຽງກະສ່ວນຫຼາຍບໍ່ໄດ້ຄ່ອຍເຂົ້າມາ ມີແຕ່ຢູ່ອີກໂຊນໜຶ່ງນະ ຕອນນີ້ກະ ເອົາ ຍິນດີນຳເດີ. ໂອ້ຍ ເອົາເນາະ ໂພດແທ້ນີ້ເນາະ ວິວສູງ ວິວສູງເນາະ. ໂອ້ ຢູ່ຈຸດສູງເດ້ ຢູ່ຈຸດມຸມສູງເນາະ ອັນທີ່ເວົ້າກະ ໂອ້ ຂະຫຍາຍ ຄັນວ່າກ້ອງມຸມແຈ້ງໆແນ່ນີ້ຄັກເດ້ນີ້ເນາະ. ໃຄຢູ່ແດດນັ້ນແຫຼະເນາະ. ໄປຊະເນາະ ດຽວ ເອົາລະ ດຽວຈັ່ງມາຢ້ຽມຢາມໃໝ່ເນາະ. ໃກ້ແລ້ວພີ່ນ້ອງ ຄວາມສຳເລັດອີກ ຖືວ່າຫຼັງທີສາມເນາະ ຫຼັງທີສາມໃກ້ແລ້ວ ຫຼັງທີສາມ ທີສີ່ ມີຢູ່ສີ່ຫຼັງເນາະ. ງາມໆ ພີ່ນ້ອງເອີຍ. ເອົາ ກະມີແຕ່ວ່າເນາະ ຖ່າຍຄລິບຄືເກົ່າຄືເດີມ ເປັນກຳລັງໃຈໃຫ້ທັງຜູ້ສ້າງ ຜູ້ເຮັດ ຜູ້ທຳ ແລ້ວກະທັງຜູ້ເບິ່ງຜູ້ແຍງ ທັງຜູ້ຮັບຜູ້ຊົມ ນຳກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ດຽວຈັ່ງພຸ້ນລະພີ່ນ້ອງ ຖ້າມາຮອບນີ້ກໍຈະວ່າແລ້ວບໍ່ເດີ ບໍ່ຈັກບາດນີ້ພີ່ນ້ອງເນາະ. ດຽວຈັ່ງມາຢ້ຽມຢາມຖາມຂ່າວເບິ່ງນຳກັນອີກເນາະ ບ້ານຂອງທາງນ້ອງລຽງ ເພິ່ນຈະຢູ່ນຳກັນຈັກຄົນ ກໍຈັ່ງຕິດຕາມເບິ່ງນຳກັນ ສຳລັບທາງເຮືອນຫຼັງນີ້ເນາະ ພີ່ນ້ອງເນາະ. ອ່ະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ. ດຽວໄປຢ້ຽມຢາມທາງແມ່ນ້ອງເອິງອີກຄືເກົ່າເນາະ ພີ່ນ້ອງເນາະ. ກະຕູບນ້ອຍ ລິມກົກພ້າວລາວ.